ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ ໄດ້ຈັດກິດຈະກຳເຜີຍແຜ່ສ້າງຈິດສຳນຶກດ້ານສິ່ງແວດລ້ອມທີ່ຕິດພັນກັບການສະເຫຼີມສະຫຼອງວັນດິນບໍລິເວນນ້ຳໂລກ ເພື່ອສ້າງຈິດສຳນຶກໃຫ້ແກ່ນ້ອງນັກຮຽນ ໄດ້ຮູ້ຈັກກັບຜົນກະທົບຈາກຂີ້ເຫຍື້ອ, ການກຳຈັດຂີ້ເຫຍື້ອແບບບໍ່ຖືກວິທີ, ການຄັດແຍກຂີ້ເຫຍື້ອໃຫ້ຖືກຕ້ອງ, ການຮູ້ຈັກໝູນໃຊ້ຂີ້ເຫຍື້ອ ຫຼື ສິ່ງເສດເຫຼືອໃຫ້ເກີດຜົນປະໂຫຍດສູງສຸດ, ການຫຼຸດຜ່ອນການໃຊ້ຊ້ຳ ແລະ ການຜະລິດຄືນໃໝ່ຂອງຂີ້ເຫຍື້ອ ຫຼື ສິ່ງເສດເຫຼືອ, ຄວາມສຳຄັນຂອງນ້ຳ ແລະ ດິນບໍລິເວນນ້ຳ, ໂດຍໃຫ້ນ້ອງໆນັກຮຽນຊັ້ນປະຖົມມີສ່ວນຮ່ວມໃນການຫຼິ້ນເກມ, ຕອບຄຳຖາມ, ລົງມືປະຕິບັດຕົວຈິງໃນການຄັດແຍກຂີ້ເຫຍື້ອແຕ່ລະປະເພດໃຫ້ຖືກຕ້ອງ, ພ້ອມທັງໄດ້ຮັບຂອງລາງວັນຈາກກິດຈະກຳຕ່າງໆ. ນອກຈາກນັ້ນແລ້ວ ຍັງໄດ້ມອບຖັງຂີ້ເຫຍື້ອຕາມການແບ່ງສີ່ປະເພດຂອງຂີ້ເຫຍື້ອ ເພື່ອໃຫ້ໃຊ້ພາຍໃນໂຮງຮຽນຕື່ມອີກ. ແລະ ນີ້ກໍແມ່ນ 1 ນາທີກັບຈອມນ້ອຍ EP ນີ້ ຢູ່ທີ່ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ. ແລ້ວພົບກັນໃໝ່ EP ໜ້າ. ໄປລະ, ບາຍບາຍ.